ຈອດປັບ. ງານໃດເຂົາກໍເຮັດໄດ້ຄືກັນ ຄືຈະມີແຕ່ແນວນັ້ນເຮົາເຮັດ. ເຂົາສັບສັງກະສີກັບ ອັນນີ້ເຕົ້າພີ່ນ້ອງ ເຮົານີ້ຕອກນ້ອຍຕອກໃຫຍ່ ຕົວນີ້ແມ່ນເຕົ້າໂຄງການຊ່ວຍເຫຼືອເນາະ ແລ້ວເຮົາຊິມາຣີວິວເຕົ້າພໍ່ນະຊານບວດ ມື້ໜຶ່ງໄດ້ 10 ໜ່ວຍ ມາເບິ່ງລາວ. ນີ້ ອັນນີ້ແມ່ນອຸປະກອນຂອງລາວເນາະ ການຮັບໃຊ້ ຄືວ່າມີພ້າ ມີຕອກເນາະ ແລ້ວກະມີກະເປົາ ມີນ້ຳດື່ມພ້ອມ ເພື່ອຊິດ ເພື່ອເປົ່າ ມີໝາກກະທຸນແດ່ ອັນນີ້ວິທີສານເນາະ ອັນນີ້ອຸປະກອນຂອງລາວ ແຕ່ຊິມາສຳພາດລາວ ຖືວ່າລາວກໍເປັນຄົນທີ່ເນາະ ເອົາ ສະນັ້ນມາເບິ່ງ ແລ້ວກະ ບ່ອນຊິເອົາຂຶ້ນ ບ່ອນຈິກລູກມັນເດ້. ຕົວນີ້ສານອີ່ຫຍັງແຫຼະພໍ່ລຸງນີ້? ໂອ້ຍ ສານຫວດ ສານຫວດ ໂອ້ ໄດ້ຂັດໄດ້ມາ ຫວດນີ້ກໍມີລາຍມີຫຍັງອີກບໍ່? ເອີຍ ກໍມີໄປຈັ່ງຊີ້. ໄດ້ຍິນຂ່າວວ່າພໍ່ລຸງໃຫຍ່ສານມື້ໜຶ່ງໄດ້ 10 ໜ່ວຍອີ່ຫຼີບໍ່? ຫ້ວຍ ຊັ້ນບໍ່ຄາວຽກກໍໄດ້ແຫຼະ ມັນຫາກສານບໍ່ເປັນກຳນົດດອກ. ໂອ້ ຄືຊີ້ແຫຼະ ເຈົ້າຊິນັບມື້ບໍ່ແຫຼະ ມັນຈັກໂມງ. ມີແຕ່ລາວເອົາມື້ໜຶ່ງສາມໜ່ວຍ ເວົ້າ ເອົາມື້ໜຶ່ງສາມໜ່ວຍພໍ. ນີ້ເດີພີ່ນ້ອງເດີ ຜູ້ໃດສົນໃຈຫວດ ເຮັດມາດຕະຖານ ເຮັດດ້ວຍຕົນເອງ ມັນແລງຄ່ຳໆ ພຸ້ນ ອັນນັ້ນມີສີໄວ້ລາຍມືໃນການຈັກສານ. ເອົາໝາກຫຳອອກຕິ ຜູ້ສານກໍໄດ້ ເຂົາໃຫ້ເຂົາຊື້ເລກ. ບໍ່ ເວົ້າຄວາມຊື່ ປຸກລາຍຂັດນັ້ນໄດ້ສາມສີ່ເສັ້ນນັ້ນ ຈະປຸກລາຍສາມລາຍສອງ ມັນແໜ້ນ ແບບວ່າກົ້ນມັນບໍ່ແຈ້ ມັນບໍ່ຍາກ ມັນບໍ່ຍາກ. ບັດເຂົາເຫັນຜູ້ ຂ້ອຍເຮັດເບິ່ງແລ້ວ ຄືໝໍນີ້ວ່າ ເອົາປຸກລາຍຂັດສາມສີ່ເສັ້ນ ມັນບໍ່ແຍກເດ້ ບົນມັນ ຊັ້ນ ຂອງເຮົາຫຍໍ້ສີ່ ອັນນັ້ນລຸງຂາຍໜ່ວຍໜຶ່ງເທົ່າໃດ ລຸງຂາຍນີ້? ໜ່ວຍ 20,000 ໜ່ວຍ 20,000 ໂອ້ ຖືວ່າຖືກເນາະ ຖືກກວ່າຮ້ານຄ້າ ຮ້ານຄ້າເຂົາຂາຍ 25 ພຸ້ນເດ້. ບາດນີ້ເງິນຂາຍຫວດ ຊື້ຫຍັງແດ່? ຊື້ເລກ ເງິນຂາຍຫວດ ຊື້ເລກ ຊື້ຄາເຟກິນ ຊື້ເລກຫົກໂຕແລ້ວ. ຈຸດຫຼັກໆ ກໍແມ່ນຊື້ຄາເຟຫັ້ນແຫຼະ ຫຼາຍຄາເຟດິບນີ້ແນວນີ້ ລູກເມຍ ໂອ້ຍ ແຕ່ຄົນໂຊ ເມຍກໍເບົາຫວານ ລູກຊາຍກໍຄືເວົ້າໂຊ ບາງຢ່າງໃນແຮງໃນຕັນຄໍໂລດໄດ໋ ພະຍາດອັນນີ້ກໍເປັນໄປຈັ່ງຊີ້. ຫວ່າງຝົນໃນຕາຍຄັກເຂາະ ວູມາຫາຂ້ອຍຢູ່ໃນບ່ອນ ໂອ້ຍ ຂ້ອຍເປັນທາງຕ່າງແລ້ວຊິຕາຍແລ້ວ ຫ້ວຍ ໄປເຮືອນອະໂສກໂຕວ່າ ຂ້ອຍກໍຕົກໃຈວັບໄດ໋ ແຕ່ມັນບໍ່ໄດ້ປຸກຂ້ອຍດອກ ຊ່ຳ ໜຶ່ງມັນບໍ່ນັ້ນ. ເຈົ້າໃຫ້ຂ້ອຍແດ່ເດີ ຈັກໜ່ວຍເດີ ຫວດຫັ້ນ ຂ້ອຍຊິໃຫ້ເຈົ້າ 30 ເຈົ້າວ່າ ເຈົ້າຂາຍ 20 ຂ້ອຍໃຫ້ເຈົ້າ 30 ເດ້ ຢາກໄດ້ ງາມໄດ໋ ຖືວ່າລູກຄ້າພິເສດເດ້. ຂ້ອຍໃຫ້ເຈົ້າພິເສດ ລູກຄ້າພິເສດ ເຈົ້າສານງາມ ຈັກຕອກລະອຽດ ຄົນກໍງາມແດ່ ກໍຂ້ອຍຊິໃຫ້ຫຼາຍນະ. ຄົນລູກຄ້າພິເສດແລ້ວ ຈັ່ງຊື້ 30. ສະນັ້ນແຫຼະ ມື້ນີ້ເນາະ ກໍຖືວ່າມີໂອກາດໄດ້ມາຣີວິວ ແລ້ວກໍມີທາງເລຂາໜ່ວຍພັກເພິ່ນເນາະ ໄດ້ມາຕິດຕາມໃນການສານຫວດເນາະ ແລ້ວກໍມີທາງນາຍບ້ານນີ້ ອະນຸກຳມະການໃນການດູແລສານຫວດ ແລ້ວກໍມີ ປກສ ເນາະ ແລ້ວກໍມີທັງທີມງານປ້ອນກຳລັງເຮົາ ອັນນີ້ກໍຈາກໂຄງການຊ່ວຍເຫຼືອລ້າພີ່ນ້ອງ ນີ້ໆ ອັນນີ້ຊິແມ່ນເຕົາດັງໄຟເນາະ ເພິ່ນກໍໄດ້ມາຊ່ວຍປະມານ 222 ໜ່ວຍເນາະ ທັງວ່າໄດ້ມີເວລາກໍເລີຍມາສົນທະນາແລກປ່ຽນ ແລ້ວກໍມີທັງຫຼາຍສິ່ງຫຼາຍຢ່າງ ຜູ້ໃດພີ່ນ້ອງໃນລົດຜູ້ໃດພຸ້ນ ເຕັມແກັດຢູ່ເນາະ ອັນນີ້ເລຂາເພິ່ນກໍໄປເອົາມື້ວານນີ້ ແລ້ວກໍໄປຫາຜູ້ສາວນາປົງແດ່ ສາວນ້ອຍສາວໃຫຍ່ ເຈົ້າກໍປ້າມາຫາຂ້ອຍເຊົ້າແຕ່ເຖິກ ລຸງເຈົ້ານີ້ເປັນຈັ່ງໃດວະ ຄືທ່ຽວໄປແຕ່ລະຄົງເລີຍ ເນີ້ຍ ໝູ່ຊວນ ໝູ່ຊວນເຈົ້າໄດ້ເດີ ໄປໂຄ້ງໄປເຕະ ບໍ່ແຫຼະ ມັນເຫັນແຫຼະ ຄວາມຈັກກໍເດ້ ບໍ່ໄດ້ຊວນໄດ໋ ດຽວນີ້. ຊັ້ນແລ້ວຂໍຝາກ FC ນຳພີ່ນ້ອງເຮົາທຸກໆທ່ານ ຜູ້ໃດເນາະ ຢາກໄດ້ຫວດ ກໍຂໍໃຫ້ກົດໄລ ກົດແຊ ກົດຕິດຕາມເນາະ ທາງພໍ່ລຸງໃຫຍ່ສານຫວດເນາະ ຖ້າເຮົາພີ່ນ້ອງຢາກໄດ້ເນາະ ແລ້ວກໍເພິ່ນແນະນຳວິທີສານອີກຢ່າງຄັກພີ່ນ້ອງເນາະ. ເລື່ອງກັບອີ່ປ້ອມນີ້ບໍ່ ຜູ້ສາວເຈົ້າ ມັນກໍຕິດຢ່າງໃຫຍ່ເດ້ ຕິດນຳຕົວນີ້ແຫຼະ ຖາວອນ ຖາວອນແຫຼະ ຍົກໝູ່ ແກັດມັນຄືກັນດອກ ມາຫາ.